ດບ້ານບ່າວຫຼ້າ ຂ້ອຍຢູ່ບ້ານໂຄກເຊໂນ. ທີມງານດຽວ ອ້າຍຂາຍອັນຈ້າງ ໂອ້ ລຽກມາຂາຍເຝີ. ໂດຍ ເພິ່ນໄປຫາແລກເງິນກ່ອນເດີ ວ່າລະ ແລກເງິນຢູ່ໃສເນາະ? ໄປຫຍັງ ຈະໄປແຕກກໍໄດ້. ຂ້ອຍຢາກແຕກເງິນຂ້ອຍ ທີ່ບໍ່ຟ້າວກິນ. ປະ ປະກ່ອນ. ນ້ອງອາເບີຍກຳລັງໄປດຶງເຊືອກເອກຂຶ້ນແລ້ວ. ຍົກຍອດເຈົ້າພາບ ອາດຈະຊິພາກັນດຶງໄວ້ຫຼາຍບ່ອນເລີຍ ມັນກໍບໍ່ທັນ. ເຈົ້າມາຫາບ່ອນໃສ່ຖົງໃສ່ໄຂ່ ຈະໄດ້ຄວາມຮູ້ສຶກ. ໃຜຢາກບ່ອນກໍບ່ອນ ຄ່ອຍໆ ຄ່ອຍບອກວ່າຍາມເຊືອກ. ສຸປະພາຕັງ ສຸຫຸທິຕັງ ສຸຂະໂນ ສຸມະ. ພີ່ນ້ອງ ເອົາມາພໍ້ກັນກັບສາວບຸນ ມື້ນີ້ກໍແປກຫູແປກຕາຈັກໜ່ອຍເດີ ບຸນບໍ່ຮອດຍອດບໍ່ເຖິງ ຄືຊິມາບໍ່ຮອດແລ້ວມື້ນີ້ເນາະ. ກາບສະບາຍດີ ສະບາຍດີພີ່ນ້ອງ FC ເດີ ສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພໍ້ກັນກັບຊ່ອງສາວບຸນມາບ້ານເຮົາອີກແລ້ວ ມາພໍ້ກັນມື້ນີ້ພີ່ນ້ອງເອີຍ. ມາແກ້ງກອກ ມາແກ້ງກອກເນາະ. ສາວບຸນວ່າຊິໄປຫາທາງນ້ອງອາເບີຍ ໄປແຈ້ງຂ່າວດີນ້ອງອາເບີຍພຸ້ນລະ. ພໍດີໂທຖາມບ່າວຫຼ້າ ບ່າວຫຼ້າວ່ານ້ອງອາເບີຍມາບ້ານລາວວ່າຊັ້ນ. ສາວບຸນກໍເລີຍມາເບິ່ງພີ່ນ້ອງເອີຍ. ມາພົບມາພໍ້ກັນຢູ່ພີ້ມື້ນີ້ ກັບບັນຍາກາດ ເປັນງານບຸນຫຍັງເນາະ ເພິ່ນຈັດຫຍັງເນາະ ມື້ນີ້ເນາະ. ກຳລັງກິນເຂົ້າກິນນ້ຳກັນຢູ່ເນາະ. ປ້າ ເອີ້ນເທີນ ສະບາຍດີ ຜູ້ທາງບ່າວຫຼ້າ ສະບາຍດີ. ສະບາຍດີເດີ ສະບາຍດີເດີ ເດີ ຕຽມເຝີໄວ້ໃຫ້ ເຊີນ ເຊີນ. ປ້າ ຕຽມໄວ້ເລີຍຫວາ? ເປັນໂຮງທານ ໂອ້ ເຈົ້າບໍ່? ໂດຍ ໂດຍ ໂດຍ. ໂອ້ ສະບາຍດີບ່າວແອນ ໂດຍ. ໂອ້ ໂດຍ ໂດຍ ງານບຸນຫຍັງບ່າວຫຼ້ານີ້? ຮະ? ງານບຸນຫຍັງ? ອັນ ງານແບບວ່າ ໄອ້ຍອດເສົາຟ້າ ສັກຍອດເສົາຟ້າຂຶ້ນສິນ. ໂອ້ ໂດຍ ກໍເປັນອັນ ກໍມີແມ່ແກ້ວຈາກ USA ເປັນອັນສະພາບ ໄອ້ ເປັນປະທານ. ອັນ ຄືວ່າເປັນໂຮງທານນີ້ແຫຼະ ໂຮງທານ ໂຮງທານອາຫານຫຼາຍໆຢ່າງຢູ່. ໂອ້ ຄື ກໍເລີຍມາພາອາເບີຍມາເຮັດບຸນນຳ ເພິ່ນຢາກມາເຮັດບຸນນຳ. ໂອ້ ໂດຍ ໂດຍ ຂ້ອຍກໍຄືຊິບຸນຫຼາຍເຕີບແລ້ວ ຂ້ອຍກໍໄດ້ມາພໍ້ເນາະ. ໂດຍ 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 ໂດຍ. ຢາກກິນຫຍັງໄດ້ເດີສາວບຸນ ນີ້ ນີ້ ຕຽມໄວ້ໃຫ້ເຈົ້າ. ປ້າ ເຈົ້າບໍ່ຕຽມມາ. ນີ້. ໂອ້ ຂອບໃຈຫຼາຍໆ. ວ້າ ໂອ້ຍ ເຫຼືອຢູ່ເຫຼືອກິນໄດ້ເຕັມທີ່ ເບິ່ງດູນ້ຳກໍຍັງແຈກບໍ່ເບິດຢູ່. ໂອ້ ຄັກໆໆໆເນາະ. ບ່າວພອນບໍ່ໄດ້ມາບໍ່? ອີ່ມມາເລີຍ ໂດຍ. ເຊີນ ເຊີນກິນ ໄປຫານ້ອງເພິ່ນກໍໄດ້ເດີ. ໂດຍ ໃຫ້ທາງບ່າວແອນເພິ່ນກຳລັງ ນັ່ງກິນກ່ອນກໍໄດ້. ໂດຍ ໂດຍ. ໂອ້ໂຫ ທາງນ້ອງ ເບິ່ງ ຍ່າງໄປເບິ່ງກ່ອນພີ່ນ້ອງເນາະ. ແຊບຢູ່ບໍ່? ແຊບມາກ. ໂອ້ ເອົາ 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 ເຊີນແຊບອີກນ້ອງເອີຍ. ເບິ່ງ ໄປເບິ່ງນ້ຳເບິ່ງໃນເພິ່ນກ່ອນເນາະ ຢູ່ທາງພຸ້ນ. ໄປເບິ່ງນຳກັນ. ເພິ່ນຕັກເຝີໄວ້ໃຫ້ແລ້ວວ່າຊັ້ນເນາະ. ມາເບິ່ງນ້ຳກັນ. ນ້ຳກໍຢາກກິນນະ. ຫານ້ຳບໍ່? ໂດຍ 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 ສະບາຍດີ. ບໍ່ ເອົາເຈົ້າໜ້ອຍ. ນ້ຳຫຍັງຫັ້ນນະເວີຍ? ນ້ຳຫຍັງອັນນັ້ນ? ກາເຟນົມເຢັນ. ກາເຟນົມເຢັນນີ້ນະ ນີ້ນະ. ເອົາເລີຍ ນ້ຳອ້ອຍກໍມີ ມາແມ່. ນີ້ ນີ້ ຕົ້ມນ້ຳມາ ມາເອົາເລີຍ. ເອົາ ໂດຍ ໂດຍ ອັນນີ້ນ້ຳອ້ອຍບໍ່? ໂດຍ ນ້ຳອ້ອຍ ນ້ຳອັນນະ ກາເຟນົມເຢັນ. ຂອບໃຈ ຂອບໃຈເນາະ. ບໍ່ໄດ້ຕ້ອນຮັບໃນເຮືອນ ກໍຕ້ອນຮັບໃນວັດ ກໍບໍ່ເປັນຫຍັງ. ໂອ້ຍ ໂດຍ ໂດຍ. ທີມງານບ້ານຫົວເມືອງ ເມືອງຈຳພອນ ຂ້ອຍເປີດຮ້ານນົມ ເປີດຮ້ານຫົມ ເປີດຮ້ານຫົມ ຮ້ານສະໝຸນໄພເດີ ທີມງານຂາຍນ້ຳ. ໂດຍ ໂດຍ ໂດຍ. ໃນວັດ ໃນວັດ. ແມ່ເຂົ້ານ້ຳນະ. ໂດຍ ບຸນຮອດຍອດເຖິງແລ້ວ ຂ້ອຍກໍໄດ້ມາຮອດບ້ານບ່າວຫຼ້າ. ຂ້ອຍຢູ່ບ້ານໂຄກເຊໂນ. ມີທີມງານດຽວ ອ້າຍຂາຍອັນ ເພິ່ນຈ້າງ ໂອ້ ໄປລ້ຽງມາຂາຍເສີຍ. ໂດຍ ເພິ່ນແຕ່ງໄວ້ໃຫ້ແລ້ວ ກໍເລີຍຍ່າງມາພີ້ກ່ອນເນາະ. ໄປກິນກ່ອນເດີ ຈ່າຍຕັງນີ້. ໂດຍ ໃຫ້ທາງບ່າວແອນເພິ່ນຄຸຍກັນເນາະ. ດຽວເຮົາຈັ່ງລົງວຽກກັນເນາະ ວ່າລະເນາະ. ໂດຍ ໂດຍ. ໂດຍ ໂດຍ. ເດັກກິນເຝີ. ໂດຍ ໂດຍ ຂອບໃຈ. ເຈົ້າກິນແລ້ວບໍ່? ກິນແລ້ວ ກິນແລ້ວນະ. ເຮົາສ່ວນຫຼາຍກໍບໍ່ຄ່ອຍໄດ້ປານໃດດອກ ມີແຕ່ວ່າພາກິນໂລດ. ອັນນີ້ເປັນບ້ານຫຍັງ? ເປັນແກ້ງກອກ ຫຼືວ່າເປັນ ບ້ານຫົວເມືອງ ເມືອງຈຳພອນນັ້ນແຫຼະ. ໂອ້ ຫົວເມືອງແກ້ງກອກ. ໂອ້ ແຕ່ວ່າມັນກໍອອກມາຈາກ ແຕ່ວ່າມື້ນີ້ກໍເປັນບຸນໃຫຍ່ທາງແກ້ງກອກຄືກັນໄດ໋ ບຸນບັ້ງໄຟ ບຸນໃຫຍ່ເລີຍ ມື້ດຽວກັນເລີຍນະ. ແຕ່ອັນນີ້ເປັນເພິ່ນຍົກໄອ້ຍອດໂຊຟາຂຶ້ນ. ໄປເລາະເບິ່ງກໍໄດ້ເດີ. ເພິ່ນຍົກຂຶ້ນຕອນຈັກໂມງ? ກຳລັງຊິຍົກແຫຼະຕອນນີ້ນີ້. ແມ່ນບໍ່? ແມ່ນເພິ່ນຍົກແລ້ວບໍ່? ແມ່ນບໍ່? ໄປເບິ່ງ. ໂອ້ ໄປຊະ ໄປເບິ່ງ. ໂອ້ ໃສ? ນີ້ ໂອ້ ໄປ ໄປ ໄປເບິ່ງນຳກັນຊະພີ່ນ້ອງ. ໂດຍ ໂດຍ ມາຂໍອະນຸຍາດ. ໂອ້ ກຳລັງຍົກບໍ່ຕອນນີ້ຫະ? ໂອ້ ສາທຸ. ຜູ້ຈັດຕັ້ງພິທີ ລຳດັບພິທີ ຍອດໂຊຟາ. ເຂດເລີຍເດີ ຜ້າຫົ່ມເດີ ເຂດໄປ ເຂດເບິດແຫຼະ. ກຳລັງ ມີແຕ່ວ່ານີ້ແຫຼະ ເອົາເຂົ້າ ເອົາຍອດກາງຍອດເອກຂຶ້ນກ່ອນເນາະ ໝຸນໃຫ້ເພິ່ນເລີຍນີ້ ແມ່ຍ່າ ເອົາໄມ້ເພິ່ນ ເຈົ້າບໍ່ ເອົາໄມ້ເພິ່ນບາດ. ມາເບິ່ງມາຊົມນຳກັນເດີພີ່ນ້ອງ ເພິ່ນເອົາຍອດໂຊຟາຂຶ້ນນີ້ເນາະ ເພິ່ນຕັ້ງໄວ້. ສະບຸນກະບຸນມາຮອດຍອດມາເຖິງພີ່ນ້ອງ ຈຶ່ງໄດ້ມາເບິ່ງມາຊົມນຳກັນເນາະ. ຂໍນ້ອມນະມັດສະການພະເດດພະຄຸນພະທາດແກ້ວ ສະຖິດພະຄູ ປະທານ ອພສ ເມືອງຈຳພອນ ທີ່ເຄົາລົບ ແລະ ນັບຖືຢ່າງສູງຍິ່ງ. ເອົາ ເອົາ ນ້ອມນະມັດສະການພະເຖລານຸເຖລະທຸກອາດທຸກອົງ. ໂອ້ ຂໍຖືເປັນກຽດ ຂ້ອຍກໍບໍ່ເຄີຍເຫັນຈັກເທື່ອໄດ໋ວ່າຫຼາຍ. ເອົາແມ່ ປ້ອນຍອດໂຊຟາເດີ. ໂອ້ ຖົງຂາວ. ໂອ້ ເຮົາໄປປ້ອນ ຕໍ່ຍອດ ຕໍ່ຍອດເງິນ ຕໍ່ຍອດທອງ ຕໍ່ຍອດເພິ່ນວ່າ ຕໍ່ໄປເນາະ. ປ້ອນຂອງປ້ອນໄທ. ໂອ້ ໄປປ້ອນຕອນນີ້ເລີຍບໍ່? ໄປປ້ອນເລີຍ. ເຈົ້າປ້ອນແລ້ວບໍ່? ປ້ອນແລ້ວ ເຮົາກໍໄດ້ປ້ອນໃຫ້ທາງແມ່ຕູ້ນຳແຫຼະ ແຕ່ຂອງເຮົາເອງກໍຊິປ້ອນອີກຕອນນີ້. ໄປຊະ ໄປເຂົ້າໄປປ້ອນພ້ອມກັນໄປ. ໄປ ໄປ. ເຊິ່ງຍອດເອກເຮົາຈະໄດ້ຍົກຍອດທຳອິດ ມີ ໄປ ດຽວຊິໄປຕໍ່ຍອດໃຫ້ເພິ່ນກ່ອນເນາະ. ມີທ່ານເສຍ ເດີ ໜ້າຕາເດີ ຄຸນໜຶ່ງຍອດນີ້ເນາະ. ເຮົາກະກຽມໄປເດີ ບໍ່ໄດ້ນຸ່ງສິ້ນມາຊະ. ທາງເຈົ້າພາບເຈົ້າສັດທາເດີ ຊ່າງເຮົາ ຂໍອະນຸຍາດເດີພີ່ນ້ອງ ມັນແດດ ເຮົາຊິຖືໝວກເລີຍ. ມັດຍອດເອກໄວ້ກ່ອນເນາະ ມັດຍອດເອກໄວ້ກ່ອນ ເຮົາຈະໄດ້ເຮັດພິທີຍົກຍອດເອກກ່ອນ. ໂອ້ ເອົາ ເທົ່ານັ້ນ ກະກຽມໄວ້. ປ້ອນໃສ່ເບິດທຸກຖົງເລີຍບໍ່? ປ້ອນເລີຍ ປ້ອນຖົງລະ 10 ຖົງລະ 20 ກໍໄດ້. ເຂົາຮຽກວ່າຕໍ່ຍອດເງິນຍອດທອງນະ ຕະບຸນ. ເຮົາຈະໄດ້ເຮັດພິທີຍົກຍອດເອກກ່ອນ. ເອົາຍອດທີ່ສູງກວ່າໝູ່ແຫຼະ. ໂທລະສັບກໍຮ້ອນ. ເອົາມັດໃສ່ເຊືອກໄວ້. ມັນພາບມັນບໍ່ຢາກ ແມ່ນໆ ເນາະ. ມີເຈັດຍອດເນາະ ເຮົາຈະໄດ້ຍົກ ເຈັດຍອດນີ້. ເທື່ອລະຍອດໄດ້ນີ້ເນາະ. ດຽວເຮົາໄປຫາແລກເງິນກ່ອນເດີວ່າລະ. ຕາມປົກກະຕິ ແລກເງິນໃສ່ເນາະ. ໃບຫຍັງຈະໄປແຕກກໍໄດ້. ຂ້ອຍຢາກແຕກເງິນຂ້ອຍໃບແສນ ຂ້ອຍກໍຢາກແລກເອົາເນາະ. ໂດຍ ດຽວໄປຫາແລກເງິນກ່ອນ. ທັງກົກທັງຍອດ. ສາທຸ ແລ້ວກໍໃສ່ຊຸດໃສ່ຕູ້ນີ້ ມັນຊິໃຫ້ເປັນຄົນຂອງເຂົາໄປຖ່າຍ. ມາເບິ່ງມາຊົມນຳກັນເດີ. ເອົາ ກະກຽມໄວ້ກ່ອນເດີ ພໍ່ແມ່ອອກມາເດີ. ກະກຽມໄວ້ກ່ອນ ຢ່າຟ້າວດຶງເດີ ຜູ້ທາງຫຼັງເດີ ລໍຖ້າກ່ອນ. ໄດ້ຍິນສຽງອາຈານເພິ່ນສົດໃສ່ໂຕ ເຮົາຈຶ່ງດຶງເດີ. ລໍຖ້າກ່ອນ. ຊ່າງເຮົາກຳລັງມັດຍອດໂຊຟາ ມັດທັງຍອດທັງຍອດ. ເຮົາໄດ້ນັບຖືພ້ອມກັນເນາະ. ເພິ່ນຍໍແລ້ວແຫຼະ. ເຊິ່ງໃນນາມເຈົ້າພາບເຈົ້າສັດທາຍອດເອກ ກໍມີທ່ານເສດຕິ ຄຳມຸງຄຸນນີ້ເນາະ ເປັນເຈົ້າພາບ. ສາທຸ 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 ກໍໄດ້ຕໍ່ຍອດເປັນທີ່ຮຽບຮ້ອຍ. ມັດຍອດໂຊຟາ ມັດ ຖ້າວ່າແລ້ວແລ້ວ ກໍໃຫ້ສັນຍານເດີ ຈະໄດ້ນິມົນອາຈານເພິ່ນສົດໃສ່ຍັງໂຕໃຫ້ເນາະ. ສະນັ້ນເຈົ້າພາບເຈົ້າສັດທາພໍ່ແມ່ອອກເຮົາກໍລໍຖ້າເດີ ລໍຖ້າຈັກໜ້ອຍ. ສຳລັບຜູ້ທີ່ບໍ່ທັນໄດ້ປ້ອນຖົງ ກໍຈະເລີນພອນເດີພໍ່ແມ່ອອກເດີ. ປ້ອນຖົງຂາວຢູ່ທາງດ້ານໜ້ານີ້ເນາະ. ປ້ອນຖົງຂາວ ປ້ອນໄຫ້ປ້ອນຖົງ ເພິ່ນຈະໄດ້ເຮັດພິທີ. ເຊິ່ງມື້ນີ້ເຮົາທັງຫຼາຍ ພໍ່ແມ່ຄູບາອາຈານ ໂດຍເປັນປະທານ ໂດຍຍາທ່ານແກ້ວອຸດົມ ໂຊຕິທຳວົງ ປະທານ ອປສ ເມືອງຈຳພອນ ເຮົາເປັນປະທານພາຍໃນ ແລ້ວກໍມີທັງຄະນະພໍ່ແມ່ຄູບາອາຈານ ຄະນະສົງ ແລ້ວກໍພ້ອມດ້ວຍທາງນອກກໍມີເຈົ້າພາບເຈົ້າສັດທາ ຍາດໂຍມ ຊາວບ້ານຫົວເມືອງ ແລ້ວກໍພ້ອມດ້ວຍຍາດໂຍມມາຈາກທາງໃກ້ທາງໄກ ເປັນເຈົ້າພາບເຈົ້າສັດທານຳກັນ ເຮົາຈະໄດ້ມາເຮັດພິທີ ເອີ້ນວ່າບຸນຍົກຍອດເສົາຟ້າ ພະນະສີມາ ທີ່ໄດ້ບູລະນະປະຕິສັງຂອນຄືນໃໝ່ຢູ່ທີ່ວັດບ້ານຫົວເມືອງເນາະ. ສະນັ້ນກໍກະກຽມລໍຖ້າເດີ ຂອບຍາດໂຍມເດີ. ຍອດທີໜຶ່ງມີເຈົ້າພາບເຈົ້າສັດທາ ມີເສຍຕິ ຄຳມຸງຄຸນນີ້ເນາະ ເປັນເຈົ້າພາບຍອດເອກ ຍອດເສົາຟ້າ. ຍອດທີໜຶ່ງເຮົາຈະໄດ້ຍົກຂຶ້ນກ່ອນເນາະ ເປັນຍອດເອກ ຍອດທາງກາງສຸດ ສູງສຸດເນາະ. ນອກຈາກນັ້ນກໍເປັນຍອດບໍລິວານ ມີທັງໝົດຢູ່ຫົກຍອດເນາະ. ສະນັ້ນຕອນນີ້ກໍລໍຖ້າຄວາມພ້ອມໜ້ອຍໜຶ່ງເນາະ. ມັດແໜ້ນໆແດ່ເດີ ພໍ່ແມ່ອອກເດີ ມັດແໜ້ນໆໄວ້ກ່ອນໄດ໋ ມັດແໜ້ນໆໄວ້ໄດ໋ ເພາະວ່າອັນມັນເປັນປູນເດ້ເນາະ ເຫງົ້າຍອດເສົາຟ້າ. ເອົາ ຖ້າໄດ້ຄວາມພ້ອມແລ້ວກໍຍົກມືຂຶ້ນເດີ ຖ້າວ່າໂອເຄກໍຍົກມືໃຫ້ສັນຍານບອກເດີ. ໂອເຄບໍ່? ໄດ້ບໍ່? ແລ້ວບໍ່ທາງນີ້ນະ? ເອົາ ຕຽມເດີ ບັດນີ້ເອົາ ມົນຍາທ່ານສູດໄຊຍັນໂຕ. ເອົາຂຶ້ນແລ້ວບັດນີ້ ເອົາ ກະກຽມເດີ ພໍ່ແມ່ອອກເດີ ດຶງເຊືອກເດີບັດນີ້ເດີ. ຄ່ອຍສາວ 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 ໄປດຶງໄດ້ໄໝຫຼ້າ ກູໄປດຶງເຊືອກລູກ. ເອົາມາ ອັນນີ້ບໍ່ຟ້າວກິນ. ປະ ປະກ່ອນ ນ້ອງອາເບີຍກຳລັງໄປດຶງເຊືອກ. ໄປເລີຍ ໄປເລີຍ ໄປ ໄປ ໄປ. ຄ່ອຍໆ ຄົນຫຼາຍ ຄືນລະຕ້ອງພາກໄດ້ຄົນຫຼາຍເນາະ. ເມື່ອຍເດ້ ໄປເລື້ອຍໆ ໄປເລື້ອຍໆ. ແລ້ວ ຍອດເສົາຟ້າ ຍອດເອກຂຶ້ນແລ້ວ. ຍອດເຈົ້າພາບອາດຈະຊິພາກັນດຶງໄວ້ຫຼາຍກ່ອນເດີ ມັນກໍບໍ່ທັນ. ເຈົ້າມາພາວແທ້ ວ່າຢາກໄດ້ເງິນບໍ່ ຫຼືວ່າແນວໃດເນຍ ເລື່ອງຢາກດຶງເລື່ອງຢູ່ ມັນກໍຊິພຸ່ງໄປແບບນີ້ ຍອດເອກເນາະ ຂຶ້ນໄປແລ້ວ ໂດຍເຈົ້າພາບເຈົ້າສັດທາມີ ເປັນຈັ່ງໃດລະ? ຄ່ອຍໆດຶງແມ່ ຄັ້ງແລກໃນຊີວິດເນາະ ໃຫ້ເງິນກ່ອນ ໃສ່ຖົງໃສ່ໄຂ່ ຈະໄດ້ຄວາມຮູ້ສຶກ ໃຜຢາກກອດກໍກອດ ຄ່ອຍໆ ຄ່ອຍບອກວ່າຍານເຊືອກລົງ ຍານເຊືອກລົງເງິນ. ໂອ້ຍ ຕາຍແລ້ວ ພວກເຈົ້ານີ້ບໍ່ຢາກໄດ້ເງິນ ຢາກໄດ້ແຕ່ຄວາມມ່ວນເນາະ. ໜ້າເງິນແດ່ຈັກໜ່ອຍ ກໍຊິມາເວົ້າ ມັນຕາກແດດມາຫຼາຍມື້ແລ້ວ ຍ້ອນຢາກໄດ້ເງິນ. ນະ ຍັງອີກຫົກຍອດ ຍອດ ເປັນຍອດບໍລິວານ ເຈັດຍອດ ຍອດທີເຈັດຂຶ້ນແລ້ວ ຍອດ ຍອດ ຍອດບໍລິວານ ບອກໄວ້ເລີຍເດ້ ຄ່ອຍດຶງ ຄ່ອຍດຶງຄະນະກຳມະການ ເພາະນ້ອງອາເບີຍເພິ່ນກໍຢາກມາເນາະ ເພິ່ນກໍຢາກ ບໍ່ເຄີຍເຫັນ ເຈົ້າພາບເຈົ້າສັດທາ ຍອດບໍລິວານ ຄືຈະວ່າແຮງຫຼາຍແທ້ ເມື່ອດຶງຢູ່ເຮືອນນີ້ ເອົາມາຄົວໃສ່ເນາະ. ສຳລັບທາງດ້ານເທິງເດີ ແລ້ວເຊືອກແລ້ວກໍຢ່ອນລົງມາເດີ ຈະໄດ້ກະກຽມຍອດທີສອງໄວ້. ດຶງເພື່ອມ່ວນບໍ່ ຫຼື ກະກຽມລໍຖ້າຄວາມພ້ອມໄວ້ເນາະ. ຄ່ອຍໆໄປຕາມກະແສສຽງຂອງອາຈານສູດໄຊຍັນໂຕ. ຖ້າວ່າແລ້ວແລ້ວ ກໍປ່ອຍເຊືອກ ຢ່ອນເຊືອກລົງມາເດີ ຈະໄດ້ກະກຽມຍອດທີສອງ ຍອດບໍລິວານ. ເພາະວ່າເຮົາຈະໄດ້ຍົກເທື່ອລະຍອດເດ້ນີ້ເນາະ ເພາະວ່າມັນໜັກ ຈະໄດ້ຍົກຍອດບໍລິວານຂຶ້ນຕື່ມເນາະ ຍອດທີໜຶ່ງ ຍອດເອກ ຄ່ອຍໆເປັນຄ່ອຍໆໄປເນາະພີ່ນ້ອງເນາະ. ຍອດປະທະສິມມາ ຫຼັງປະທະສິມມາແລ້ວເນາະ. ຮຽບຮ້ອຍ ພີ່ນ້ອງ ບັນຍາກາດຍອດໂຊຟາເນາະ ທຸກຄົນກໍ ເອົາ ກະກຽມໄວ້ເດີ. ສຳລັບຍອດທີສອງ ຍອດບໍລິວານນີ້ ເຈົ້າພາບເຈົ້າສັດທາ ທີມງານສັນຕິພາບ ສຳລັບຫົກຍອດກໍເປັນຍອດບໍລິວານ ເພິ່ນເອີ້ນຍອດເອກ ເອົາ ກະກຽມໄວ້ເດີ. ກະກຽມໄວ້ທີມງານເຮົາ ຢູ່ທາງເທິງທາງລຸ່ມ ກະກຽມໄວ້ ມັດຍອດໂຊຟາເນາະ. ສຳລັບອອກຕົນຍາດໂຍມເຮົາກໍລໍຖ້າກ່ອນເດີ ລໍຖ້າຈັກໜ້ອຍ. ຫຼັງຈາກເພິ່ນພ້ອມແລ້ວ ເພິ່ນຈະໃຫ້ສັນຍານ ນິມົນພໍ່ແມ່ຄູບາອາຈານສູດໄຊຍັນໂຕ ຈະໄດ້ເຮັດພິທີດຶງຂຶ້ນສູ່ຫຼັງປະທະສິມມາ. ແລ້ວພີ່ນ້ອງເອີຍ. ງວດທີສອງ ອະປະລາຊິຕະປັນລັງເກ ສີເສ ປະຖະວິ ປຸກຄະເລ ອະພິເສເກ ສຳມາພຸດທານັງ ອັກຂະປັດໂຕ ປະໂມທັນຕິ ສຸນະຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸທິຕັງ ສຸຂະໂນ ສຸມະຫຸໂຕ ຈະ ສຸນິກຂັງ ບຳມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ ຈະຍັນໂຕ ໂພທິຍາ ມູເລ ສັກກາຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍັງ ມັງຄະເລ ອະປະລາຊິຕະປັນລັງເກ ສີເສ ປະຖະວິ ປຸກຄະເລ ອະພິເສເກ ສຳມາພຸດ ເອົາໂທລະສັບກ່ອນມາຖ່າຍຄືກັນນະ ໂທລະສັບຢູ່ໃສ? ສຸນະຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸທິຕັງ ສຸມະຫຸໂຕ ຈະ ສຸນິກຂັງ ບຳມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກ ສາ ໜຶ່ງ ສອງ ສາມ ສຳລັບຍອດທີສອງເນາະ ໂອເຄ ຂຶ້ນສູ່ຫຼັງພຸດທະສິມາເປັນທີ່ຮຽບຮ້ອຍແລ້ວເນາະ ເປັນຍອດບໍລິວານນຳໂດຍທີມງານສັນຕິພາບມົນສະຄອນຂຶ້ນໃໝ່ເນາະ ກໍຍັງບໍ່ທັນສຳເລັດ ຈະໄດ້ຍົກຍອດເສົາຟ້າກ່ອນ ເພື່ອສົມທົບທຶນໃນການກໍ່ສ້າງ ຫຼືວ່າໃນການບູລະນະຕໍ່ໄປເນາະ. ສະນັ້ນກະກຽມໄວ້ເດີ ສຳລັບຕອນຍາດໂຍມເຮົາເນາະ ມາຮອດມາເຖິງແລ້ວ ຢາກຮ່ວມຕໍ່ຍອດຕໍ່ກຸສົນ ຍາມແຫຼະເນາະ. ຕອນນີ້ສໍທີສາມ ເອົາຂຶ້ນເທື່ອລະຍອດ ລະມັດແໜ້ນໆເດີ. ຮະ ພ້ອມແລ້ວ ໂອເຄ ເອົາ ຊະຍັນໂຕ ໂພທິຍາ ມູເລ ສັກກາຍານັງ ນັນທິວັດທະໂນ ເອວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະລາຊິ ຕະປັນລັງເກ ສີເສ ປະຖະວິ ປຸກຄະເລ ອະພິເສເກ ສຳມາພຸດທານັງ ອັກຂະປັດໂຕ ປະໂມທັນຕິ ສຸນະຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸທິຕັງ ສຸມະຫຸໂຕ ຈະ ສຸນິກຂັງ ບຳມະຈາລິສຸ ປະທັກຂິນັງ ກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ ຊະຍັນໂຕ ໂພທິຍາ ມູເລ ສັກກາຍານັງ ທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະລາຊິຕະປັນລັງເກ ສີເສ ປະຖະວິ ປຸກ ອະພິເສເກ ສຳມາພຸດທານັງ ອັກຂະປັດໂຕ ປະໂມທັນຕິ ສຸມັງຄະລັງ ສຸປະພາຕັງ ສຸຫຸທິຕັງ ສຸຂະໂນ ສຸມະຫຸໂຕ ຈະ ສຸນິກຂັງ ບຳມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະ ສາທຸ ສາທຸ. ເອົາ ສຳລັບຍອດທີສາມ ກະຂຶ້ນສູ່ຫຼັງພຸດທະສິມມາເປັນທີ່ຮຽບຮ້ອຍແລ້ວເນາະ. ສຳລັບຍອດທີສີ່ ລາຍງານເຈົ້າພາບເຈົ້າສັດທາເດີ ເປັນເຈົ້າພາບເຈົ້າສັດທາ ລົງມາອັນຕະລາຍເດ້ ລະວັງແດ່ເດີ ກະກຽມ ດິນຈີ່ ອັນຕະລາຍ ລະວັງ ອັນຕະລາຍ. ເອົາ ນາຍຊ່າງທາງເທິງ ເບິ່ງຄັກໆເດີ ເບິ່ງຄັກໆເດີ. ຊຸມເຈົ້າກໍລະວັງນຳຜູ້ຢູ່ສູງຫັ້ນ ລະວັງ. ທີສີ່ເນາະ ຍອດໂຊຟາ ຍອດທີສີ່ ເຈົ້າພາບເຈົ້າສັດທາ ໂດຍເຮຍຊູນີ້ເນາະ ພ້ອມດ້ວຍຍາດພີ່ນ້ອງ ເປັນກະກຽມລໍຖ້າຄວາມພ້ອມເດີ ພໍ່ແມ່ອອກເຮົາເດີ ຮ້ອນແດດກໍອົດເອົາ. ຕອນນີ້ຍອດ ມື້ນີ້ມາເອົາບຸນນຳກັນ ຕາກແດດ ເອົາເນາະ ພ້ອມແລ້ວເນາະ ບັດນີ້ເນາະ ຂ້ານ້ອຍເນາະ ເອົາ ນິມົນ ຊະຍັນໂຕ ໂພທິຍາ ມູເລ ສັກກາຍານັງ ນັນທິວັດທະໂນ ເອວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະລາຊິຕະປັນລັງເກ ສີເສ ປະຖະ ວິ ປຸກຄະເລ ອະພິເສເກ ສຳມາພຸດທານັງ ອັກຂະປັດໂຕ ປະໂມທັນຕິ ສຸນະຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸທິຕັງ ສຸຂະໂນ ສຸມະຫຸໂຕ ຈະ ສຸນິກ ຕັງ ບຣຳມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕັດເຖ ປະທັກຂິເນ. ເອົາ ສາທຸດັງໆ ພ້ອມກັນແມ່ອອກ ສາທຸ. ເອົາ ສຳລັບຍອດທີສີ່ເນາະ ກໍໄດ້ 100,000 ກີບ ພີ່ນ້ອງ. ຄອບຄົວທ່ານສົມໃຈນີ້ ກຳລັງປ່ອຍ 50,000 ກີບ. ຄອບຄົວທ່ານນາງປິກເນາະ ນີ້ເນາະ ມີແມ່ບຸນລ້ຳ ໄຊຍະລາດເນາະ ເປັນເຈົ້າພາບເຈົ້າສັດທາຍອດທີຫ້ານີ້. ເອົາ ໄດ້ຄວາມພ້ອມແລ້ວບໍ່ ພໍ່ແມ່ອອກເນາະ? ເອົາ ນິມົນເລີຍ. ຊະຍັນຕຸ ໂພທິຍາ ມູເລ ສັກກາຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະລາຊິຕະປັນລັງເກ ສີເສ ປັດຖະວິພູຄະເລ ອະພິເສເກ ສັບພະພຸດທານັງ ອັກຂະປັດໂຕ ປະໂມທັນຕິ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸທິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸເຍທັງ ບຣຳມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ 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 ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕັດເຖ ປະທັກຂິເນ. ເອົາ ສາທຸ. ກໍໄດ້ຂຶ້ນສູ່ຫຼັງວັນສິມາເປັນທີ່ຮຽບຮ້ອຍແລ້ວເນາະ. ນີ້ເນາະ ແມ່ຍ່າວົງແສງ 50,000 ກີບ. ມາ ເງິນຢ່າງດຽວບັດນີ້. ເຈົ້າຊື່ຫຍັງ? ນາງປີກ 10,000 ກີບ. ນາງປູ ນາງໂມ ວັດດົງຄຳໝື່ນ ຫຼື 500 ບາດເນາະ. ເອົາ ເຈົ້າພາບເຈົ້າສັດທາເນາະ ສອງຍອດນີ້ເນາະ ແມ່ເຖົ້າພົມມີປັນຍາ ຄັກແທ້ກໍບໍ່ເປັນຫຍັງ ເຮັດໄຮ່ເຮັດນາ ຊິຕໍ່ຍອດ ນາງພາພ້ອມຄອບຄົວ ເທົ່າໃດກໍ 200 ບາດເນາະ. ມາ ທ່ານພູງ ນາງໂກ ອະໄລບໍ່ແມ່ນ ທ່ານໂກ ນາງພູງນີ້ 100 ບາດເນາະ ພີ່ນ້ອງເນາະ. ມີອາຍຸວັນນັງສຸຂັງພະລັງ ໝັ້ນຍືນ ໝັ້ນຍືນເດີພີ່ນ້ອງເດີ. ສາທຸ ສາທຸ. ສີເສ ປັດຖະວິພູຄະເລ ອະພິເສເກ ສັບພະພຸດທານັງ ອັກຂະປັດໂຕ ປະໂມທັນຕິ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸທິຕັງ ສຸຂະໂນ ສຸມຸຫຸດໂຕ ອິທັງ ບຣຳມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕັດເຖ ປະທັກຂິເນ. ພໍ່ແມ່ອອກມາເດີ ຍັງຢູ່ໃນຮົ່ມໃນເງົາຖ້າເນາະ. ໃນຂະນະນີ້ ທາງອອກຕົນຍາດໂຍມເຮົາ ທາງຄະນະຮັບຜິດຊອບ ພົມມີ ປັນຍານຸວົງ ກັນ ອອກຕົນຍາດໂຍມເຮົາກໍມາຈາກທາງໃກ້ທາງໄກ ພາຍໃນ ແລະ ຕ່າງປະເທດເນາະ ມາຮ່ວມບຸນຮ່ວມກຸສົນນຳກັນ. ຍົກ ໄດ້ຄວາມພ້ອມກໍຍົກມືຂຶ້ນແດ່ເດີ. ຍອດສຸດທ້າຍແລ້ວພີ່ນ້ອງ. ເອົາ ໂອເຄບໍ່? ພ້ອມແລ້ວບໍ່? ພ້ອມແລ້ວບໍ່? ນີ້ກໍເປັນຍອດສຸດທ້າຍ ຍອດທີເຈັດ. ເອົາ ພ້ອມແລ້ວບໍ່? ພໍ່ແມ່ອອກເຮົາ ຍັງເນາະ ຍັງເນາະ. ຢ່າຟ້າວເດີ ແມ່ອອກເດີ ຢ່າຟ້າວດຶງໃດ ເພິ່ນຍັງມັດຢູ່. ເພິ່ນຍັງມັດຢູ່ ຢ່າຟ້າວເດີ. ລໍຖ້າຄວາມພ້ອມອີກຈັກໜ້ອຍ. ເພາະວ່າຂ້ອຍ ເອົາ ຍອດສຸດທ້າຍ ທ້າຍສຸດເນາະ ບັດນີ້ເນາະ. ຍອດທີເຈັດ ຍອດໂຊຟາເຮົາມີທັງໝົດຢູ່ເຈັດຍອດ. ລາຍນາມເຈົ້າພາບເຈົ້າສັດທາ ອ່ານໄປແລ້ວເນາະ. ເອົາ ພ້ອມແລ້ວເນາະ. ນິມົນ. ຊະຍັນຕຸ ໂພທິຍາ ມູເລ ສັກກາຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະ ເອົາ ດຶງໄວໆ ແມ່ອອກ ດຶງໄວໆ ສິຕະປັນລັງເກ ສີເສ ປັດຖະວິພູຄະເລ ອະພິເສເກ ສັບພະພຸດທານັງ ອັກຂະປັດໂຕ ປະໂມທັນຕິ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸທິຕັງ ສຸຂະໂນ ສຸມັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກ ສະບຸນ ບຸນກໍຂໍ ກັດຕະວານະ ລະພັນຕັນເຕ ສາທຸ ສາທຸ ເອົາເນາະ ຖືວ່າຄົບເນາະ ທັງໝົດຄືເຈັດຍອດເນາະ ສຳເລັດເປັນທີ່ຮຽບຮ້ອຍ. ແມ່ພູເງິນເດີ ທາງກົກອັນນະເຮົາເດີ ທາງກົກມ່ວງເດີ ພີ່ນ້ອງເດີ ແມ່ເປັນຜູ້ອຸປະຖາກອຸປະຖຳໃນງານນີ້ ຍອດຊ່ອຟ້າພ້ອມ ແລະກະໂຮງທານພ້ອມ ສຳເລັດເສັດສິ້ນ ເນາະ ພີ່ນ້ອງເນາະ ພີ່ນ້ອງຜູ້ໃດຫິວ ເອົາ ເຈ້ເໝີ 50 ພັນ ນາງຂອງບ້ານແກ້ງຄືນ 50 ພັນ ສຳລັບຄລິບນີ້ ສາວບຸນຊິຂໍຈົບພຽງເທົ່ານີ້ສາກ່ອນເດີ ເຈົ້າຊື່ຫຍັງວະ? ຂອບຄຸນຂອບຄຸນ ແລ້ວບັດນີ້ເຈົ້າຊື່ຫຍັງ? ຄົນທີ່ເຂົ້າມາເບິ່ງມາຊົມ ຂອບຄຸນຂອບຄຸນຫຼາຍໆເນາະ. ສຳລັບຄລິບນີ້ ສາວບຸນກະຮອດຍອດເຖິງ ພີ່ນ້ອງເອີຍ ໄດ້ມາເບິ່ງບັນຍາກາດຍົກຍອດຊ່ອຟ້າເນາະ. ແລ້ວຈັ່ງພໍ້ກັນຄລິບໜ້າ ສຳລັບຄລິບນີ້ ສາວບຸນຂໍຕົວລາໄປຈາກໄປກ່ອນເນາະ. ພຸ້ນແຫຼະ ດຽວສາວບຸນຊິໄປແຈ້ງຂ່າວດີທາງນ້ອງອາເບີຍເດີເນາະ. ໄປກ່ອນພີ່ນ້ອງ ສຳບາຍດີ.